ອງ ໄດ້ຢູ່ບໍ່? ເອົາ ທັກທາຍສະບາຍດີທຸກຄົນເນາະ. ມື້ນີ້ມາມ້າງເຮີເນາະ ມາສາມສ່ຽວ ຢູ່ກັບສອງສ່ຽວພາຫະເນາະ ມື້ນີ້ນະ ແຕ່ວ່າມາສາມຄົນມື້ນີ້. ມື້ນີ້ພວກເຮົາຊິພາກັນມາເອົາ ເຂົາເອີ້ນວ່າຫຍັງກ່ອນນີ້ນະ? ກະສັງ. ເອີ້ນກະສັງຫວາ? ກະສັງນີ້ໄປລ້ອມເບິ່ງນັ້ນນີ້ ມັນເປັນເຮີປາໄປຢູ່ ເຮົາລ້ອມແລ້ວເຮົາມ້າງ ມ້າງ ມ້າງເອົາ ແລ້ວກໍເອົາແຮ່ນີ້ຂວ້າງເອົາ. ແຮ່ນີ້ ອັນນີ້ມັນ ສາມຄົນມາມື້ນີ້ນະ. ມາສາມສ່ຽວມື້ນີ້ ຢູ່ສອງສ່ຽວພາຫະເນາະ ແຕ່ວ່າມື້ນີ້ມາສາມສ່ຽວເນາະ ມາກັບຊຽນປີ ແລ້ວກໍຊານເຕ້ຍ ມື້ນີ້ນະ ພາກັນໄປມ້າງເຮີເນາະ ເຮົາໄປ ເຮົາໄປເບິ່ງວ່າເຮີມັນຊິໃຫຍ່ຫຼືຊິນ້ອຍເນາະ ແຕ່ວ່າເຂົາວ່າມີປາຢູ່ເດ້ ປາຄໍ່ບໍ ປາຂາວ ຕຶງ ຊິໃຫຍ່ຫຼືບໍ່ໃຫຍ່ບໍ່ຮູ້ເນາະ ເຮົາລອງມາມ້າງເບິ່ງນີ້ເທີະນະ ຊານເຕ້ຍພາໄປເບິ່ງ. ເຮົາຊິເອົາກະສັງອ້ອມ ມ້າງອັນນີ້ອອກ ຕັດເນາະ ເຮົາຈະຕັດນີ້ໄປເລີຍ ຕັດຫ້ວຍນີ້ ມີປີ້ງສຸດເລີຍທຸກຄົນນີ້ ປີ້ງກໍບໍ່ຢ້ານເນາະ. ນີ້ ເຮົາຈະຕັດຢູ່ລຸ່ມນີ້ເລີຍ ຕັດກະສັງຢູ່ລຸ່ມນີ້ ນ້ຳນ້ອຍຢູ່ເນາະ ນ້ຳບໍ່ເລິກ ນ້ຳເລີຍ ນ້ຳແຮ່ພຽງຫົວເຂົ່າແຫຼະທຸກຄົນ. ນີ້ ເຮົາຈະຕັດນີ້ເລີຍນີ້ ນ້ຳນ້ອຍຢູ່ເນາະນີ້ນະ. ໄປລຸ້ນກັນເບິ່ງວ່າເຮົາຊິມ້າງໄດ້ປາຫຼືບໍ່ໄດ້ປາເນາະ ມັນຊິຍາກຫຼືບໍ່ຍາກເນາະ ມ້າງເຮີນີ້. ເອົາ ໄປລຸ້ນກັນເລີຍທຸກຄົນ ໄປ. ມາ ຕອນນີ້ເຮົາກຳລັງແປງບ່ອນເອົາອັນນັ້ນໃສ່ເນາະ. ເອົາໃສ່ບ່ອນໃດ ບ່ອນໃດ? ທາງນີ້ນະ ຕັນຫ້ວຍເລີຍ. ຕັນເທິງຫວາ? ບໍ່ ໃສ່ພີ້ ແລ້ວບັດນັ້ນເຮົາກໍຫຍັບເຂົ້າ ຫຍັບເຂົ້າເອົາເນາະ. ເຮົາກໍໄດ້ບ່ອນໃສ່ແລ້ວເນາະ. ຕອນນີ້ເຮົາກະມາຕໍ່ດ້ານເທິງເນາະ. ເອົາປາຂຶ້ນເທິງເລີຍ ເອົາແລ້ວ ໄດ້ແລ້ວເນາະ ມາໃຫ້ຊຽນປີເປັນຜູ້ຈັດການເລື່ອງ ນັ່ງເສຍກັບກ້ອງ ເອົາເຮີກວະ ເອົາບ່ອນຫັ້ນວະ ຮະ ໄປເຮັດນຳກັນເລີຍທຸກຄົນ ເອົາ ທຸກຄົນໄປເຮັດນຳກັນເລີຍ. ເອົາເນາະ ຕອນນີ້ເຮົາກະມ້ຽນກະເກືອບເສັດແລ້ວເນາະ ປະມານ 70-80% ແລ້ວ. ນີ້ ໃຫ້ຊ່າງເຕ້ຍກັບຊຽນປີຫັ້ນເອົາເນາະ ຂ້ອຍເປັນຄົນຖ່າຍມັນນະ ຖ່າຍເຫຍ ເພິ່ນເອົາເຫຍອອກເນາະ. ນີ້ ປາດໂທ້ ເຫຍເຕັມເລີຍທຸກຄົນ ປິງກໍມີ ປາກໍມີ ຫຍັງກໍມີ. 2 ຊົ່ວໂມງ 3 ຊົ່ວໂມງໂລດນີ້. ເນາະ ຖ່າຍໄປເບິ່ງກ້ອງໃຫຍ່ເດ້. ມັນມາຈັບນີ້ເນາະ ແມ່ຕົວນີ້ ມັນບໍ່ຢ້ານເລີຍ. ໂອ້ ມັນກໍມາລຸ້ນນຳກັນເນາະ ແມ່ງ ແມ່ເຂົາເອີ້ນແມ່ຫຍັງວະ? ເມື່ອຍບໍ່? ຮະ? ເມື່ອຍບໍ່? ບໍ່ເມື່ອຍ. ບໍ່ເມື່ອຍ ບໍ່ເມື່ອຍ ບໍ່ມີແຮງດອກ. ອ້າຍເຈົ້າເດ້ ເມື່ອຍບໍ່? ເອີ ສູ້ໆ ຮະ? ເອົາເນາະ ໄປລຸ້ນຕອນເຮົາເອົາປາເລີຍທຸກຄົນ. ນີ້ ລຸ້ນຕອນນັ້ນເລີຍ. ນີ້ເຮົາກະໃສ່ ເຮົາກະເອົາຂີ້ເຫຍື້ອອອກ ເປັນການເສັດເປັນທີ່ຮຽບຮ້ອຍແລ້ວເນາະ. ກະປະມານ 90% ແລ້ວ. ນີ້ກະເອົາອອກໜຶ່ງຂ້າງໆເນາະ. ນີ້ ເຫຍື້ອເອົາອອກນີ້. ນີ້ ອໍ ຫຼາຍ ເຫັນເອິກພຸ້ນແຫຼະ ນີ້ນະ. ເອົາ ສ່ຳນີ້ແຫຼະທຸກຄົນ ເອົາທຸກຄົນ ມີປາຢູ່ໃນນີ້ເນາະ ນີ້ ເຮົາຊິເອົາໄດ້ໄດ້ວະນີ້ ປີເອົາມີດມາກູດູ ໂຍນມີດມາດູ ເອົາມີດເນາະ ໃສ່ເລີຍ. ນັ້ນແຫຼະ ອັນນີ້ກໍໄດ້ຕົວໜຶ່ງເນາະ ນີ້ອີກຕົວໜຶ່ງລະ ໂອ້ຍ ມັນ ມັນ ມາແລ້ວທຸກຄົນ ນີ້ເອົາໄປແລ້ວເນາະ ນີ້ອອກແລ້ວ ປານະ ອອກແລ້ວ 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 ນີ້ ນີ້ ຕົວນີ້ ນີ້ ມັນມີແລ້ວເນາະ ນີ້ ມາແລ້ວທຸກຄົນ ນີ້ ນີ້ກໍຕົວໜຶ່ງນີ້ ຕົວນີ້ຕົວໃຫຍ່ເຕີບເລີຍ ນີ້ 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 ນີ້ເນາະ ໄປ ນີ້ເນາະ ນີ້ກໍຄືປາຂອງເຮົາທີ່ໄດ້ມາຈາກບັ້ງໄຟເນາະ ເຮົາປູອອກມາເນາະ ໄດ້ຈາກບັ້ງໄຟນີ້ເນາະ ເອົາມາປີ້ງ ເອົາ ໄປກິນນຳກັນເລີຍທຸກຄົນ. ເອົາ ຕອນນີ້ມາກິນເຂົ້ານຳກັນນະທຸກຄົນ ສູ່ຄູ່ສູ່ຄົນເດີ ພີ່ນ້ອງທຸກຄົນເດີ ກິນເຂົ້ານຳກັນເນາະ ເຂົ້າເລີຍ ປີ້ງປາເນາະ ປາເຮົາໄດ້ນີ້. ແຊບໄປນຳກັນເລີຍ ແຊບເລີຍ ໄຂ່ ແຊບ ແຊບ ແຊບ. ຕອນນີ້ກໍມາຮອດເຮືອນແລ້ວເນາະ ນີ້ປາພໍກິນເນາະ ໄດ້ຖ່າຍເມື່ອກີ້ໄຟເບິດເນາະ ໂອ້ ກິນເບິດເລີຍນະ ກິນເລີຍ. ແປ້ງເລີຍລູກ ແປ້ງເລີຍລູກ ໃສ່ ກໍໄດ້. ປາ ເຂົ້າ ເຂົ້າ ເອົາໄດ້ຢູ່. ຄລິບນີ້ກໍຈົບພຽງສ່ຳນີ້ເນາະ ກັບບ້ານກັບເຮືອນ. ເອົາບໍ່ປາວະ ຮະ ຮະ ເຈີກັນຄລິບໜ້າເນາະ. ພຽງສ່ຳນີ້ແຫຼະ ຂໍກົດໄລກົດແຊເນາະ ແລ້ວທີ່ເບິ່ງຈົບ.